ໂອ້ຍ ນ້ອຍ ຜອມລົງຮຽບຮ້ອຍບັດນີ້ ຕັດເລັບ 30 ປາຍ. 30 ປາຍຄົນ ຍັງບໍ່ເຕັມ. ໄປ ທະຍອຍລົງ ດຳນາກ່ອນເດີ ສາວບົວກະເອົາເງິນເພິ່ນໄປຈ່າຍບ່ອນຊິດແຫຼະ ດຳນາກ່ອນ. ທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນ ພົບພໍ້ກັບສາວບົວອີກແລ້ວ ພົບພໍ້ກັບສາວບົວມື້ນີ້ກະມາຢູ່ໄຮ່ຢູ່ນາຄືເກົ່າ ພໍ່ແມ່ພີ່ນ້ອງ. ຊ່າງເອົາລົງເນາະ ຊັນບໍ່ຊັນກະເອົາລົງ ໄລ່ເສີຍ ເອົາລົງທາງ ມັນຢາກເນີນໆ ລອຍໆ ໜ້ອຍໜຶ່ງ ພໍ່ແມ່ພີ່ນ້ອງເນາະ ແລ້ວກະທາງລື່ນແດ່ ກະຍັງດີທໍ່ມື້ນີ້ຝົນບໍ່ຕົກ ກະເລີຍເອົາລົງມາສະບາຍແດ່. ມື້ວານນີ້ກະຝົນຕົກແບບລິນເລັກນ້ອຍ. ມື້ວານນີ້ສາວບົວມາລົກກ້ານາຂະເຈົ້ານີ້ແຫຼະເນາະ ສາວບົວມາລົກກ້າ. ມື້ນີ້ກະມາຮັບຈ້າງອີກຄືເກົ່າ ພໍ່ແມ່ພີ່ນ້ອງ. ພຸ້ນໄຮ່ນາຕາກ້າ ກ້າກະເຕັມໄຮ່ນາຢູ່ ມາຮັບຈ້າງຄືເກົ່າ. ນາທົ່ງນີ້ກະເພິ່ນຫວ່ານເອົາ ເພິ່ນບໍ່ໄດ້ຢອດ ເພິ່ນຫວ່ານເອົາເນາະ ແຕ່ກະອອກແດ່ບໍ່ອອກແດ່ ເຫັນບໍ່? ຫວ່ານເອົາ ຈ້າງຂະເຈົ້າອັນໄຖໃຫ້ ຄາດໃຫ້ ແລ້ວກະຂະເຈົ້າກະຫວ່ານ. ມີຄົນເຕັມໄຮ່ເຕັມຖຽງ ລໍຖ້າໝູ່ຄູ່ມາໃຫ້ຄົບ ແລ້ວກະລົງໄປ. ນີ້ກະລ້າງລົດຮຽບຮ້ອຍ ແລ້ວກະຊິປ່ຽນຕີນລົດ ເອົາເມືອບັດນີ້. ນີ້ ລົດກະບະຄໍຍາວ ວິໂກ້ຄໍຍາວ. ນີ້ ລົດກະບະຄໍຍາວ ລໍຂະເຈົ້າມາໃຫ້ຄົບ ແລ້ວກະພາກັນລົງ. ພໍໂຍນໃໝ່ ກະເຕັມຄະນານັ້ນ. ມື້ນີ້ມາລຳທັງຕອນເຊົ້າຕອນແລງ ສອງຕອນ ຮັບເງິນໄປຮຽບຮ້ອຍ ເງິນກະຈ່າຍໝົດສິດ ມາໃຊ້ແຮງເພິ່ນ. ລໍ ພໍ່ມັນເປັນຄົນແກ້ວ ດູແມ່ເປັນແກ້ວ ເປັນແກ້ວ. ເຕັມຖຽງນານ້ອຍ ເຫຼືອລົງມານັ່ງຢູ່ລົດ ຕົກ ກິນສັງອະ. ຂະເຈົ້າໂຍນມັດກ້າລົງໄຮ່ນາ ໂຍນໄວ້ເນາະ. ເຮັດແຕ່ລະໝ່ອງແຕ່ລະບ່ອນບໍ່ຄືກັນເດີເນາະ. ຢູ່ພີ້ຂະເຈົ້າໂຍນມັດກ້າເຕັມກາງນາ ຖ້າບໍ່ພໍກະ ຂະເຈົ້າກະຊິໂຍນລົງໃໝ່ນີ້ເນາະ. ມັດກ້າ ເຮັດມັດລະນ້ອຍ ມັດລະນ້ອຍ ບໍ່ໄດ້ອັນເຮັດມັດໃຫຍ່. ນີ້ ເຮັດນ້ອຍໆ ຂະເຈົ້າຊິມັກເຮັດແບບນີ້ ແຕ່ບ້ານສາວບົວເຮັດມັດໃຫຍ່ໄດ້ ອຸ້ມເອົາເລີຍ. ອັນນີ້ແບບເຮັດເປັນກຳເປັນກຳ ເຕັມ ໂອ້ ສອງບ່ອນ ເພື່ອຊິແລ້ວ. ລຳທັງຕອນເຊົ້າຕອນແລງ ແຕ່ເງິນຈ່າຍໝົດສິດ ຮຽບຮ້ອຍ. ລົດໄຖສອງຄັນ ເຂົາເຈົ້າມາໄຖ. ອັນນີ້ເຂົາເຈົ້າລຳບ້ານນີ້ ລົງຍາວພຸ້ນ ມື້ວານນີ້ຍັງເຫັນຢູ່ ນາໄຜບຸນີ້ ທີ່ລຳມື້ວານ. ອັນນີ້ຊິມາລຳເຊົ້າຫາ ທາງນັ້ນກໍກຳລັງມາ ຕຽມພ້ອມລົງບັດນີ້. ແລ້ວລົດວິໂກ້ຄໍຍາວໄວ້. ໝົດເທົ່ານີ້ນີ້ເນາະ ຄົນກະ ຕຽມພ້ອມ. ຖອດເກີບ ຖອດເກີບແລ້ວບັດນີ້ ຖອດເກີບໄວ້ນີ້ກ່ອນ. ກິນເຫຼົ້າ ນາງຊຸນເອົາເກີບອັນ ເກີບແຕະ ບໍ່ບຸດໄປກາງນາ ບໍ່ບຸດເອົາເກີບບັງນັ້ນໄປໂຮງ ຖາມ ທ່ານເອົາເກີບບັງຢູ່ ວ່າບໍ່ບຸດ ແລ້ວກໍມັນ ພ້ອມລົງຮຽບຮ້ອຍບັດນີ້ 30 ປາຍ. 30 ປາຍຄົນ. ຍັງບໍ່ເຕັມ. ໄປ ທະຍອຍລົງ ດຳນາກ່ອນເດີ ສາວບົວກະ ເອົາເງິນເພິ່ນໄປຈ່າຍບໍ່ຊິດລະ ດຳນາກ່ອນ. ຮຽບຮ້ອຍ ລ້າງຂີ້ຕອກຂີ້ຕົມ ສອງເລນ ຮຽບຮ້ອຍ. ນີ້ນະ ຮຽບຮ້ອຍແປັບດຽວ ຍັງບໍ່ຮອດ 11 ໂມງເນາະ ຮຽບຮ້ອຍ. ພຸ້ນ ກ້າເຮືອເຂົາເຈົ້າເອົາກ້າໄດ໋ ເຂົາເຈົ້າໄວ້ເອົາໄປສານນາເຂົາເຈົ້າເນາະ ຮຽບຮ້ອຍບາດ. ຍັງອີກຮອບແລງ ນີ້ເລີຍນີ້ ເຊົ້ານີ້ລຳເລີຍເນາະ ຮຽບຮ້ອຍ ຮຽບຮ້ອຍ. ຍັງເຂົາເຈົ້າເອົາກ້າໄປສານຢູ່ນາແມ່ນບໍ່? ກູໄກ່ເມືອເຮືອນບໍ່ ກູໄກ່? ເມືອ ຕອນແລງເຈົ້າບໍ່ໄດ້ລຳບໍ່ ຕອນແລງ? ບາງຄົນກະບໍ່ໄດ້ເອົາເຂົ້າມາ ບາງຄົນກະມື້ກິນຢູ່ເຮືອນ ບາງຄົນກະກິນຢູ່ຕູບນ້ອຍ. ຮຽບຮ້ອຍ ເອີຊີ ໂອ້ ຍ່າງຈຶກໆໄປ ຍາຍຊີນີ້ ພຸ້ນ ລາວໄປກິນເຂົ້າຢູ່ຖຽງລຸ່ມພຸ້ນນີ້. ອໍ. ເຈົ້ານະ ຢູ່ນາກັບເຈົ້ານີ້ແຫຼະ ເພິ່ນຕົ້ມໄກ່ຕົ້ມກາຢູ່ ຂອງຢູ່ຂອງກິນເພິ່ນ ເປັນຕາແຊບຄືສັງນີ້ ຊິໄປທາງໃດ? ໂອ້ ໄດ້ໜໍ່ໄມ້ແລ້ວອີນາຍນີ້ ໄດ້ແກງ ຫຼີກໄປເດີ ຫຼີກໄປເດີ ເອົ້າ ບໍ່ດັນຕໍ່ບໍ່ ບ່າວແດງອະ? ຮອດເມື່ອຍ ເຊຍເມື່ອຍກ່ອນ ຖືຫໍ່ຂອງໃຜຂອງມັນ ຫໍ່ເຂົ້າ ມາພີ່ ມາ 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 ຮຽບຮ້ອຍ ແລງເຮັດຕໍ່ ໄປເມືອຊະ ໄປດິ ໄປເຖາະເດ້ ກັບ ກັບ ຜູ້ກັບກໍກັບ ກັບແລງເຮັດໃໝ່ ເມື່ອຍ ເມື່ອຍ ຜູ້ກັບກໍກັບ ບັດນີ້ຜູ້ໃດແລ້ວ ແລ້ວກໍເອົາເຄື່ອງຂອງກັບ ເລີ່ມຍູ້ແລ້ວ ພຸ້ນ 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 ມັນຊັນໂພດ ພໍ່ແມ່ພີ່ນ້ອງເອີຍ ຊັນໂພດ ແຕ່ກີ້ທາງດີໆ ແຕ່ເຮັດໃໝ່ ແຕ່ຕອນນີ້ກໍຄືວ່າແຫຼະເນາະ ຝົນຕົກຫຼາຍເທື່ອຫຼາຍຫຍັງກໍແບບ ນ້ຳເຊາະນ້ຳນັ້ນ ທາງກໍບໍ່ຄ່ອຍດີ ມັນຊັນແດ່ ດີເທົ່າມີຜູ້ຊຸກຕາມຫຼັງ ຮຽບຮ້ອຍ ອ້າວ ເຈົ້າບໍ່ໄດ້ກັບ ລໍດຳນາອີກ ຮອດເວລາດຳນາອີກຕິ ຜູ້ແຈະຜູ້ຊາວທາງນັ້ນກະ ຕຽມຕົວກັບ ທາງຜູ້ສາວເພິ່ນ ຜູ້ໃດບໍ່ໄດ້ ໄດ້ເງິນດຳຮອບແລງກໍກັບ ເຮົາໄດ້ເງິນດຳຮອບແລງ ເຮົາກໍຢູ່ເນາະ ຢູ່ໃຊ້ໜີ້ເພິ່ນ ເພາະວ່າເງິນເຮົາຈ່າຍໝົດສິດແລ້ວເດ້ ຍັງກິນເຂົ້າຢູ່ນີ້ບໍ່? ນີ້ ຮະ ຢູ່ເໜືອພຸ້ນລະ ໄປລະ ລຸງນາເດີ ຮ້ອງເພງ ຮ້ອງເພງ ຮ້ອງໄໝ? ລຸງນາເດີ ຮຽບຮ້ອຍແລ້ວຈ້ະ ເຮັດແບບນີ້ກໍເປັນ ດີໃຈ ໂອເຄ ຈັ່ງໃດຄລິບນີ້ສາວບົວກໍຊິເອົາໄວ້ຊ່ຳນີ້ກ່ອນເດີເນາະ ກໍຝາກຕິດຕາມ ກົດໄລ ກົດແຊ ພໍມີກຳລັງໃຈໃຫ້ສາວບົວເຮັດຄລິບຕໍ່ໆໄປເນາະ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.